ທຸກຄົນລົງມາຮອດແລ້ວເນາະ ທີມງານເຮົາພຸ້ນ ເບິ່ງແດ່. ປ້າ ຄືໃຫຍ່ຄັກແທ້ ເບິ່ງຕີນ ຫົວມັນ ເບິ່ງມັນແລ້ວເນາະ. ເອົາໄປໄວ້ຕົວນີ້ ວາງໃຫ້ມັນເຂົ້າພື້ນລົດກ່ອນ ລູກມັນນີ້ ໄປຜູ້ມື້ນີ້ຍັງວ່າໄຄ. ສະບາຍດີ FC ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ມາພໍ້ກັບແມ່ນ້ອງມິວຄືເກົ່າມື້ນີ້ເນາະ. ແມ່ນ້ອງມິວກໍກຳລັງຂຶ້ນຕະມັດເຂົ້າທຸກຄົນເນາະ ມັດກັບພໍ່ນ້ອງມິວ ແຕ່ວ່າພໍ່ນ້ອງມິວຂຶ້ນໄປລັດບ້ານຮຽງທຸກຄົນ ໂທລົງມາເນາະ ເພິ່ນໂທລົງມາວ່າເພິ່ນໝານບັກທອກໃຫຍ່ນະທຸກຄົນເນາະ. ຈັກໜ່ອຍນີ້ເພິ່ນລົງມາລໍລຸ້ນນະທຸກຄົນ ຊິໃຫຍ່ສ່ຳໃດເນາະ. ແມ່ນ້ອງມິວກໍຊິຫາເຮັດວຽກເຮືອນວຽກຊານກ່ອນເນາະ ລໍຖ້າເພິ່ນລົງມາຈັກໜ່ອຍນີ້ ລໍລຸ້ນນຳກັນທຸກຄົນ. ມື້ນີ້ແມ່ນ້ອງມິວກໍຊິຜູກຄວາຍຜູກງົວໄວ້ຕາມໄຮ່ນານະ ເພາະວ່າແຖວຮິມເດີ່ນນີ້ແມ່ນ້ອງມິວກ່ຽວແລ້ວເບິດແລ້ວເນາະ ຕັດແລ້ວມື້ນີ້ ແລ້ວກໍມັດເຂົ້າມື້ນີ້ເນາະ. ແມ່ນ້ອງມິວຊິຜູກໄວ້ຕາມນີ້. ຖືພ້າໄດ້ນີ້. ຕອນນີ້ແມ່ນ້ອງມິວກະເອົາງົວເອົາຄວາຍເຂົ້າລຽບຮ້ອຍແລ້ວເນາະ ນີ້ ຜູກຢູ່ທົ່ງນານະທຸກຄົນເນາະ ເພາະວ່າແຖວຕາກ້າເຮົາກ່ຽວເຂົ້າອອກກຳລັງແລ້ວມື້ນີ້ ໃຫ້ເພິ່ນກິນຕາມນີ້ເນາະ. ດຽວເຮົາຊິໄປໄລ່ເປັດໄລ່ໄກ່ ເຮັດວຽກເຮືອນຕໍ່ເນາະ. ໂດຍ ໄປໄລ່ເປັດເຂົ້າຄອກລູກ. ໃຜຊິອຸ້ມ ໄປໄລ່ເປັດເຮົາເຂົ້າຄອກພຸ້ນ ເລັວໆໆ ຄ່ຳແລ້ວ. ໃສລະ ມາເບິດລະບໍ່ລະນີ້? ໄລ່ມາແດ່ໄມ້ເອີຍ. ໄປເຂົ້າ ເຂົ້າ. ຕອນນີ້ກະວຽກບ້ານການເຮືອນຂອງເຮົາລຽບຮ້ອຍແລ້ວເນາະ. ແມ່ນ້ອງມິວກໍຊິໄປຫາອາບນ້ຳ ລໍຖ້າທີມງານລົງມາທຸກຄົນ ລໍລຸ້ນນຳກັນຊິໂຕໃຫຍ່ສ່ຳໃດທຸກຄົນ. ທຸກຄົນລົງມາຮອດແລ້ວເນາະ ທີມງານເຮົາພຸ້ນ ເບິ່ງແດ່ ປ້າ ຄືໃຫຍ່ຄັກແທ້ ເບິ່ງຕີນ 70 ໂລພຸ້ນ ໝານຄັກ ແໝເນາະ ພຸ້ນ. ໂອ້ ເມື່ອຍແຮງບໍ່? ກິນສົມມັນຈັ່ງມີແຮງ. ເບິດແຮງເນາະ ເບິດແຮງຄັກ ເບິດແຮງແນ່. ເອົາ ເອົາອອກມາ ເທເລີຍ. ບໍ່ ຍົກອອກເປັນຂາເປັນຂາ. ແນວນີ້ ປ້າ ທຸກຄົນເບິ່ງແດ່ ຕີນກໍໄດ້ພຸ້ນ ບັກໃຫຍ່ມັນພຸ້ນ. ປິດໄວ້ຈັງເນາະ ປິດລົງ ປິດລົງ. ໂຕໃຫຍ່ອີ່ຫຼີເນາະ. ສ່ຳໝູ່ຂ້ອຍເລີຍ ສ່ຳໝູ່ຂ້ອຍຖືພ້າຕອນນີ້. ອໍ ໂທ້ພຸ້ນ ແມ່ຕີນ ໂຄດເບິ່ງແດ່ ໂຄດອີ່ຫຼີເນາະ. ນ້ຳມັນກໍເປັນເຫຼືອບໆຢູ່. ອັນນີ້ໜັງບໍ່ນີ້? ຕົວລະຄອນ ຕົວລະຄອນ. ວ້າວ ເບິ່ງນີ້ເປັນຫຼອດ ເປັນຫຼອດ ເບິດແລ້ວບໍ່? ນີ້ ສອງສາມສອບ. ຄົນເຈ້ຍນີ້ລີລາກລີເລືອໂລດນະເນາະ. ສະເພາະຈັ່ງວ່າພານຮຽງມາແລ່ນໃສ່ສົ້ມ ເບິດແຮງເພິ່ນວ່າ. ແກະຈັ່ງໃດລະບາດນີ້? ຜ້າປາດໂລດ ແກະບໍ່ໄດ້ເລີຍ. ເອົາເລີຍ ຂ້ອຍແກະບໍ່ໄດ້. ແກະໄດ້ບໍ່? ເອົາຜ້າ ເອົາເບິ່ງ ເອົາຜ້າໃຫ້ແດ່ ຢູ່ໄດ້. ເອົາ ເທລົງເລີຍ. ນີ້ບໍ່? ເອີ ແກະບໍ່ໄດ້. ໂອ້ຍ ເຮັດຈົນພູນຢູ່ ເນື້ອຫຼາຍອີ່ຫຼີທຸກຄົນເອີຍ. ກິນບໍ່? ຜ້າກໍບໍ່ເຫັນບໍ່ ຜ້າບາດນີ້. ເວົ້າແຕ່ວ່າຕົວດຽວ ເທກັນບໍ່ໄດ້ເນາະ. ເອີ ເອົາ ຈັ່ງໃດຊິເມົາ ຈອງໝູບໍ່? ທຸກຄົນ ໝູກໍໄດ້ ຮອນກໍໄດ້ ເບິ່ງແດ່. ເພິ່ນຢູ່ສາມຄົນສາມແຕ້ມ. ໂອ້ຍ ຢູ່ຫ້າຄົນແຮ່ງໄດ້ຫ້າແຕ້ມ ເນາະ. ໂອ້ ທີມງານຄຸນນະພາບອີ່ຫຼີໝູ່ເຮົານີ້ເນາະ. ໂພດໂພອີ່ຫຼີ ເບິ່ງແດ່ພຸ້ນ ແໝ່ບັກໃຫຍ່ມັນ ເບິ່ງພຸ້ນ. ບໍ່ ເຈີຫົວມັນ ເຈີຫົວມັນ ເບິ່ງແດ່. ເອົາອອກໂລດ ຫົວມັນຈະເອົາໄວ້ຫຍັງຢູ່ນັ້ນ. ຫົວກໍບັກໃຫຍ່ ມາເບິ່ງ. ທາງນີ້ ເຮັດເປັນພູນເລີຍ. ຈັດທັນ ຈັດທັນເລີຍ ເນາະ. ເອົາລ້ຽງເນາະ. ເອົາໄປໄວ້ຕົວນີ້ ເຫັນລະຫວ່າງປາກເລີຍ. ໃສ່ແລ້ວກໍສອດ ໃສ່ລົດຈັກບໍ່? ເອົາ ໃນລົດໄຖບໍ່ມີບໍ່? ເບິ່ງນະ ດຽວເພິ່ນຊິທຳການຊຳແຫຼະ ແບ່ງປັນກັນເນາະ ແຕ່ລະຊິ້ນແຕ່ລະສ່ວນນີ້ນະ. ນ້ຳໜັກ 70 ໂລນະທຸກຄົນນີ້. ເບິ່ງຕີນ ເອີ ສ່ຳກັນກັບໝູແມ່ນ້ອງມິວເກືອທຸກມື້ເລີຍນະນີ້. ຕົວນີ້ຕົວສອງ ຊີ້ນອາຍະເລີຍ. ນີ້ພະນີ້ໃສ່ໝົດນະ ນຳເລີຍ. ເອົາອອກໄປໃສ່ ບໍ່ໄດ້ຍ່າງນຳບໍ່? ນີ້ ເນາະ ແລ້ວກໍເມື່ອນີ້ເຮົາຍັງບໍ່ກິນ ກິນຜັກໜາມ ຜັກໜາມເຮົາເດ້. ເອົ້າ ແລ້ວກໍໃນຖົງເຈົ້າຫັ້ນແຫຼະ. ໜັງກອບ ໜັງກອບທຸກຄົນ. ແລ້ວເລີຍກອບປາກ ຫຍາບ ທີ່ໃດທີ່ເນາະ ໄດ້ກິນ. ອັນນີ້ຄືຊິ້ນສ່ວນເຄິ່ງໜຶ່ງທີ່ພານທ່ຽງເພິ່ນໃຫ້ພວກທີ່ໄປເອົາເນາະ ປັນກັນອີກເຄິ່ງໜຶ່ງກໍ ມັນໄດ້ເລີຍ ເປັນຂອງເພິ່ນເນາະ. ນີ້ ອ່ະ ເປັນຈັ່ງໃດ ແຊບບໍ່? ຄືຈັ່ງຄັກ ກອບທຸກຄົນ ໜັງກອບ. ເບິ່ງແດ່ ມາທຸກຄົນ ກິນໜັງກອບນຳກັນ. ບໍ່ມີໝູ່ເຂົ້າແລ້ວນະ ນີ້ເຂົ້າເບື້ອງ ນີ້ກໍໄດ້ ບໍ່ມີໝູ່ເຂົ້າ. ຂ້ອຍກິນໜັງນະ ບັດນີ້ ສຸກແລ້ວບໍ່? ແຊບຄືເກົ່າຫັ້ນແຫຼະ. ບໍ່ມີບ່ອນເຂົ້າກໍໄດ້ ບໍ່ນະ. ເອົາເບິ່ງ ນີ້ ມີບ່ອນເຂົ້າໃສ່ ເອົາເລີຍ ບໍ່ນະ ເອົາໂຕຢູ່ລຸ່ມຫັ້ນນະ. ໂອກາດແບບນີ້ ນີ້ ໂຕມັນຢູ່ພື້ນຄຽງຫັ້ນ ສະແນັກ ສະແນັກ ໂຕມັນຢູ່ພື້ນຄຽງຫັ້ນ. ນີ້ ເອີ ໂຕນັ້ນແຫຼະ ເຂົາຊິເອົາໄປກິນ ກໍເຢຍບອກຫຍັງແຫຼະໝໍນີ້. ເຮົາໄປຍ່າງໄຜ່ເນາະ ໜຶ່ງນີ້ ກ້ອຍເນາະ. ເອົາໃຫ້ແຕ່ດຽວເນາະ ບໍ່ໄດ້. ເຂົ້າຮ້ອນ ເອົາລຸງ ພາໃຫຍ່ໄປນອນແລ້ວບໍ່? ຍັງບໍ່ທັນໄດ້ນອນ ງ່ວງຢູ່ນີ້ບໍ່? ເນາະ ມັນຈັ່ງມາ ຕັກບໍ່? ນີ້ ເຫັນວ່າແນວນີ້ກໍ ເອົາໄປຍ່າງຊິລູກ. ອາຍຳ ເອົາໄປປີ້ງອີກ ເອົາ ເຫັນວ່າຢູ່ໃຫ້ຢູ່ນີ້ ເອີ ເອີ ກໍຍ້າຍມາພີ້ ກົດ ມາ ມາ ກົດແລ້ວບໍ່ນີ້? ໄດ້ແລ້ວເນາະ. ແບບສົດໆບໍ່ນີ້? ໂອ້ຍ ແມ່ທັບກຸ້ງພຸ້ນແຫຼະ ສົດ ໆ ລູກກັບພໍ່ລູກເນາະ ບາດນີ້ຫຼານກັບພໍ່ຫຼານເປັນບຸນ. ເອີ ພະອາຈານ ຂໍບອກຫາ ທາເກືອກໍບໍ່ຢາກໄປ ມີໄປ ມັນມ່ວນເນາະ ຢ່າງມັນມ່ວນຫຍັງບາດມື ໂອ້ ແຮະ ແລ້ວໝົດແລ້ວ ແຖວຍາກ ເຫັນທີມງານກິນແລ້ວກໍມ່ວນ ມັນບາດມື ບໍ່ເຄີຍກິນຢູ່ປ່ານະຕິ ສາມຄົນ ມັນມາລອບຈອບແຈບ ບໍ່ໄດ້ວ່າເປັນ ມ່ວນຕິເວີຍ ເຈົ້າ ຫຼາຍຄົນແນວນີ້ ບໍ່ໄດ້ແທ້ມີ ມັນກໍຢູ່ກັບມັນ ເອົ້າ ແຕ່ມັນໄປສູນມັນເອງ. ມີໃຜລະໄປແຂ້ວ ໄປແຂ້ວ ໃຊ່ ແຮ ມີອັນຍາເພິ່ນນະ ແຮ ເຂົາຖິ້ມໃນໂສກໃນຂະຫຍະ ກໍເອົາໂລດໄດ໋. ຄືຢູ່ດອກ. ອາດຈະຖິ້ມດູດູ ຢ່າແຫຼະ. ບໍ່ດອກ ມານັ່ງອຽງແປໆນີ້ ມັນດິບຫຳ. ເພື່ອຫຍັງໄປປີ້ງໃຫ້ລູກ? ໄດ້ໄງ ໄປເອົານ້ຳມັນນະ. ໄມ້ປີ້ງແດ່ເດີໄມ້. ບໍ່ທັນເດິກທັນເດີນຍັງບຽດກັນເລີຍນະ ກະຍ້ອນຊິເດິກ. ນີ້ ກົດໄດ້ ບໍ່ທຳມະດານະ. ກົດປິດແລ້ວນີ້. ປ້ອມຶງ ຂອງເຈົ້າເບິດແບັດບໍ່? ປາດ. ເອົາໂທລະສັບຂ້ອຍໃຫ້ຖ່າຍ. ນະ ມັນປາດແນ່ ອັນນັ້ນ ເອົາໄມ້ປີ້ງ. ມອດ ມອດ ຍາທານ ຍາທານ ມອດໃຫ້ແນ່ ຍາທານ. ຫຼາຍໆ ຄົນເກົ່າ ຍາ ໂຕນີ້ກໍບໍ່ໄດ້ມອດ. ເຫັນບໍ່? ແມ່ ເອົາເພື່ອແບງເຈົ້າມາໃຫ້ແນ່. ໄມ້ ໄມ້ ປີ້ງໄມ້ ຄົນລະເດ້ລະ. ເບິ່ງ ເບິ່ງ ວ່າຊິໄປເຮັດລະ. ດຽວພູດໝໍເຊັນ ດຽວເຮົາຊິໃຫ້ໝໍແປວນຳເຮົາເອງເຮືອນຊັ້ນນະ ນີ້ບໍ່? ໃຫ້ໝໍແປວນຳເຮົາຢູ່ເຮືອນ. ນ້ຳກ່ອນໃໝ່. ປີ້ງຊີ້ນມັນທຸກຄົນ ຊີ້ນປະສົມນ້ຳມັນ ແຊບເນາະ. ເອົາແຕ່ຊີ້ນກໍບໍ່ແຊບ ຕ້ອງເອົານ້ຳມັນໜ້ອຍໜຶ່ງເນາະ. ນີ້ ຕອນນີ້ເພິ່ນກໍຊຳແຫຼະແບ່ງກັນເນາະ ເອົາໄດ້ ແບ່ງປັນ ເດິກດື່ນລະເດ້ເນາະ ຕ່າງຄົນກໍ ຖ້າຢາກເມືອເນາະ ກິນເຂົ້າແລງລູກເມຍເພິ່ນຖ້າເດ້ເນາະ. ຢູ່ບ້ານກ້ອງນີ້ແຮງຄັກເລີຍ ເມຍໂທນຳຢູ່ນີ້ ຫິວເຂົ້າ ຫິວເຂົ້ານີ້. ພຸ້ນນະ ຜ່ານ ພໍ່ ເຈົ້າຈຸພຸ້ນນີ້ ໄປພຸ້ນເຈົ້າ. ໂອ້ ປາປານລົດມາ ເພິ່ນ ເຈົ້າກໍດັງດີຂະໜາດເນາະ ໄດ້ກິນຮອດພຸ້ນພຸ້ນບໍ່ ຕອນນ້ຳພຸ້ນພຸ້ນບໍ່? ໃຊ່ຢູ່. ໂອ້ ເຫັນໄໝ ມັນພຸກ ພະເປັນພະເລີຍ ມັນພຸກ ນີ້ຄືບໍ່ພະຊະ ຮະ ມາຮອດແລ້ວຊິພະຫຍັງ? ຍັງບໍ່ພະ ທາງເຈົ້າພະບໍ່ພະ? ການຢູ່ມັນຕ້ອງມີເນື້ອຫາສາລະ ແລ້ວກໍເຫດຜົນ ໄປມາເປັນເລື່ອງເປັນລາວ ເຂົາຢາກຮ້າຍ ຈັກໄປອີ່ຫຍັງເຂົາວ່າ ຍັງເຕັມໃຫ້ໜ້າຢູ່ ຈັ່ງເຂົາວ່າ ລາວຄົນຍັງເຂົ້າ ແຕ່ຂ້ອຍຍັງບໍ່ທັນວ່າ ບາງຢ່າງ ບາງຢ່າງ ຮອດນ້ຳຮອດ ຕ້ອງໄປຖ່າຍ ຖ່າຍໃຫ້ແດ່ ຢ່າງວດລົງຢູ່ນີ້ເດີ ມິວພໍແລ້ວ ສຳລາເລີຍເນາະ ສຳລາ ໄປຜູ້ມື້ນີ້ຍັງວ່າໄຂ້ ທຸກສຳລາເລີຍ ຄັກກວ່າ ເປັນໄງ? ກ້ອຍມາໃຫ້ໄໝ ໃຫ້ກໍໄໝດີປາຍ ຂ້ອຍຊິໄດ້ເຫັນຕົວເອງຢູ່ບັດແຫຼະ ກິນໃຫ້ກິນ ຊີມກະແຈ່ວເບິດຊ້ຳເນາະ ເບິ່ງຊິໄປກ້ອຍໃຫ້ໃໝ່ ອອກນະພີ່ນະ ໄປກັບ ໄປ ຂາລົງມາຍັງນອນ ມາ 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 ບາກລຸຍ ເອົາໄປຕີມັນລົງນະ ມາ ຈັ່ງແຊບ ທຸກຄົນກິນຢູ່ ວາງມັນເຂົ້າພື້ນລົດກໍລຸກມັນ ປະມານຫ້າ ປີກາຍຫັ້ນຫຼາຍອີ່ຫຼີກໍໄດ້ ຈັນພອນກິນກະຕ່າຍໄດ້ເນາະ ສີງາມອີ່ຫຼີເນາະ ຈັນພອນ ໂອ້ຍ ປີນີ້ຂ້ອຍ ອັນນັ້ນ ບໍ່ໄດ້ພານພວກເຈົ້າ ລອບນີ້ ລອບນີ້ພານຮຽງເພິ່ນເປັນຄົນຈັດເນາະ ໂອເຄເນາະ ຊິໂທໄປ ຍັງແຕ່ພານໃຫຍ່ນີ້ແຫຼະ ບໍ່ທັນແລ້ວເຂົ້າແລ້ວນ້ຳເນາະ ບໍ່ທັນໄດ້ຈັດນຳເພິ່ນ ມັນບໍ່ຫຼາຍ ບໍ່ຫຼາຍ ໄກ່ລະໄກ່ ຂະໜາດໄກ່ມັນຍັງໄລ່ ໄກ່ ເວົ້າໄກ່ ໄກ່ກັບກະຕ່າຍມັນຕ່າງກັນເດີ ອີ່ມແລ້ວບໍ່ກິນ ວ່າຈະ ຄົນຈະອອກມາແລ້ວມັນຖືກແຫະ ເອີ ຈະພໍກິນກະຕ່າຍມັນຖືກແຫະ ມັນຕາຍ ເຂົາກໍບໍ່ຖຽງເຈົ້າດອກ ມາກິນ ກິນ ພີ່ນ້ອງມາແຫຼະ ມື້ນີ້ແຫຼະຊິເຈັບ ຖ້າເບິ່ງເດີ ມາໄດ້ຍັງຢູ່ ພວກເຈົ້າ ໂອ້ຍ ເບິ່ງແລ້ວ ກິນແລ້ວ ພວກເຈົ້າໄປແລ້ວ ໄປແລ້ວ ຈະໄປກິນ ກໍຈະໄປຜູ້ໃຈກໍເບິ່ງ ເອົາ 10 20 ລ້ານ ພຸ້ນ ໂອ້ ຂໍໂທດກ່ອນເດີ ໂດຍ ໂດຍ ແກ້ມ ແກ້ມ ໃຈແທ້ ແກ້ຂ່າວ ແກ້ ໂອ້ ສອງ ໃຈ ສາມ ຫຼາຍປ່ອງເດີ ໂອ້ ເງິນເທົ່າໃດລະ 50 ພັນ ແມ່ນເບິດເລີຍ ຍັງຢູ່ ຊິຈະມາສຸກ ໂອ້ ຄັກໆໆໆ ເອົາ ຄັກໆ ໃຈໂລຍເລີຍ ຄັກໆເລີຍ ໃຈຂອງຄົນ ເຕັມອີ່ມ ເຕັມທ້ອງ ເຕັມໄສ້ ເຕັມພຸງເນາະ ຕອນນີ້ເພິ່ນກໍຊິເຮັດພູດວິນ ແລ້ວກໍແບ່ງເນາະ ແມ່ງຫັ້ນລະກິນກ່ອນ ຊິເວົ້ານັ່ງກິນອອກກໍສະໝຸກ ຊິດູຫຍັງ ເມື່ອເອົາຊີ້ນເມື່ອໃຫ້ເມຍກໍ ເບິ່ງໃນນີ້ພູດ ໂອ້ຍ ດີໃຈຫຼາຍ ຕາຍໃຫ້ເຈົ້າ ໂດຍ ເອົາຖົງມາໃສ່ແລ້ວ ດີໃຈນະ ໂອ້ ໂອເຄ ນາງເອົາຖົງ ຍື່ນໃຫ້ແລ້ວ ແລ້ວກໍ 100,000 ບໍ່ ເດີ ຄຳຄູນເດີ ຂໍຫາມເດີ ຄຳຄູນເດີ ໂຊກໝານ ໂຊກໝານ ກ່ຽວເຂົ້າແລ້ວນີ້ ໃຫ້ໝານໆນຳເຂົາແດ່ ໝານລະໝານ ຂ້ອຍຊື້ລົດວິບາກແລ້ວເນາະ ຂ້ອຍເຫັນຜົວຕ້ອງມາຢູ່ ເອີ ຜົວອຳວ່າ ມາຫວ່າງຄ່ຳນີ້ຂ້ອຍ ມາໝານລາວເລີຍ ໃຊ່ ມື້ນະເຂົາໄປໂພນເຂົ້າເດ້ ມີແຕ່ຂ້າ ໂອ້ ກິນເຫຼົ້າໜັກກະເບຍເນາະ ຈຸກກໍໄຂ່ພໍ ພັນຮຽກມານ ບໍ່ແມ່ນຂ້ອຍມານເອງດອກ ເຈົ້າມັນຕ້ອງຜິດແນ່ເນາະ. ມັນເວົ້າຄັກໄດ ແລ້ວວ່າສາກໄປ ໂອ້ຍ ກິນໄປແລ້ວ ເອົ້າ ໃຜຊິເວົ້າຄືເຈົ້າ ວິນປັນກັນເນາະ ອັນນັ້ນຫຍັງກໍຈະພ້ອມກິນແຕ່ປານເດີ ເດີ ນີ້ແຫຼະລູກເນາະ ເຈົ້າເນາະ ບໍ່ເຄີຍ ແລ້ວກໍເວົ້າມັນຊຸດທີ່ກະຕ່າຍຖືກແງວ ກໍຍັງວ່າໄຄ ເພິ່ນຊິ ຄົນບໍ່ຈັກ ຜູ້ຟັງຫັ້ນ ເປັນປູດເນາະ ເຂົາກໍບໍ່ຈັກຄືກັນ ແລ້ວເຂົາກໍຍັງວ່າບໍ່ຈັກ ສຳລັບ ອອກ ຜູ້ທີ່ໄປຮັບເນາະ ມັນຕ້ອງມີສາເຫດ ເຂົາກໍວ່າ ລະອຽດ ເຮັດອອກເດີ ເຮັດອອກ ພໍດີເລີຍ ເອົາເມືອໃຫ້ອັນນັ້ນນີ້ ນ້ອງເຂີຍເພິ່ນມາ ເອົາເລີຍ ກິນເກັ່ງຂະໜາດວ່າ ໂອ້ຍ ເກັ່ງ ຫົວໃຈ ຫົວໃຈ ສຳແຫຼະນີ້ ສູ້ບໍ່ສູ້ຫຍັງວະ ສູ້ມັນບໍ່ໄດ້ດອກເລື່ອງກິນ ໂອ້ຍ ມາທຸກຢ່າງ ຢ່າງໃສ ປ້ານນ້ອງເອົາຕົວໃດຊິຈັບໃຫ້ ນີ້ຊິເອົາໃນຖົງຢາງນີ້ເດີ ເພື່ອມັນໃສ່ຖົງຢາງ ເອົາຫຼືບໍ່ເອົາ ບໍ່ ພໍດີເລີຍເນາະ ເໝາະເຈາະເລີຍເນາະ ເອົາມາ ປະມານ 3-4 ໂລ ຜູ້ໜຶ່ງແມ່ນບໍ່ 3 ໂລປາຍ 4 ໂລ ໝູ່ຂອບໃຈຫຼາຍໆ ພານຮຽງ ເມື່ອກ່ອນ ໂຊກໝານ ໂຊກໝານ ເບິ່ງແດ່ພຸ້ນ ປາ ນີ້ຄືສິ່ງທີ່ເພິ່ນແບ່ງປັນກັນເນາະ ນີ້ ເບິ່ງແດ່ ປາ ທຸກຄົນເບິ່ງແດ່ ນີ້ ນີ້ ພໍດີເຕັມຫໍ່ໂລໜ້ອຍເນາະ ນີ້ ເທິງໜັງເທິງເຄື່ອງໃນເນາະ ນີ້ ນີ້ນະທຸກຄົນ ປະມານ 3 ໂລໄດ້ແລ້ວ 3 ໂລນີ້ເນາະ ເຮົາກໍຊິເອົາເຂົ້າໃສ່ຕູ້ໄວ້ເນາະ. ຕອນນີ້ກໍເປັນເວລາດຶກພໍສົມຄວນແລ້ວເນາະທຸກຄົນ ແມ່ນ້ອງມິວກໍຊິໄດ້ເກັບຊີ້ນໝູປ່ານີ້ເຂົ້າຕູ້ເຢັນໄວ້ເນາະ ແມ່ນ້ອງມິວວ່າຊິຂໍໂຕໄປພັກຜ່ອນກ່ອນເນາະ ຊິຂໍຈົບຄລິບພຽງເທົ່ານີ້ ຂອບມຸກຂອບໃຈທຸກຄົນທີ່ເຂົ້າມາເບິ່ງເຂົ້າມາຮັບຊົມເນາະ ຝາກຕິດຕາມຄລິບແມ່ນ້ອງມິວແດ່ເດີທຸກຄົນ ພໍໄດ້ໃຫ້ແມ່ນ້ອງມິວມີກຳລັງໃຈເຮັດຄລິບໃໝ່ໆອອກມາເນາະ ຫຼັບຝັນດີ ບາຍບາຍ.